ສະບາຍດີນັກຮຽນ ມ.7 ມື້ນີ້ມີໂອກາດ ອາຈານຈະມາສົນທະນາກັບນ້ອງໆນັກຮຽນໃນຫົວຂໍ້ສົມຜົນຈຸລະຄະນິດໃນບົດຮຽນຊັ້ນ ມ.7 ນະ. ໃນບົດຮຽນຊັ້ນ ມ.7 ເຮົາຈະໄດ້ຮຽນສົມຜົນຈຸລະຄະນິດໃນບົດທີ 26 ແລະກໍ 27. ສະເພາະມື້ນີ້ເຮົາຈະມາເວົ້າແຕ່ບົດທີ 26 ນະ ກ່ຽວກັບສົມຜົນຈຸລະຄະນິດຂັ້ນໜຶ່ງ ຊຶ່ງໃນນັ້ນເຮົາຈະໄດ້ຮຽນກ່ຽວກັບສົມຜົນຈຸລະຄະນິດທີ່ສາມາດແຍກຕົວປ່ຽນໄດ້, ສົມຜົນຈຸລະຄະນິດລີເນແອ ແລະກະສົມຜົນຈຸລະຄະນິດເອກະພັນ. ໃນຫົວຂໍ້ທີໜຶ່ງນີ້ ເຮົາຈະເວົ້າກ່ຽວກັບສົມຜົນຈຸລະຄະນິດທີ່ສາມາດແຍກຕົວປ່ຽນໄດ້. ທຳອິດເຮົາມາເບິ່ງທິດສະດີ. ທິດສະດີເພິ່ນເວົ້າວ່າ ສົມຜົນຈຸລະຄະນິດທີ່ຂຽນໄດ້ໃນຮູບຮ່າງ dy ສ່ວນ dx ເທົ່າກັບ gx ຄູນ hy. ສົມຜົນຈຸລະຄະນິດທີ່ສາມາດຂຽນໃນຮູບແບບນີ້ ເອີ້ນວ່າສົມຜົນຈຸລະຄະນິດທີ່ສາມາດແຍກຕົວປ່ຽນໄດ້. ຄວາມໝາຍຂອງຄຳວ່າສາມາດແຍກຕົວປ່ຽນໄດ້ກໍຄື ເຮົາສາມາດແຍກ gx ເປັນຕຳລາໜຶ່ງ ຄູນໃຫ້ກັບ hx ເປັນຕຳລາໜຶ່ງ ໂດຍທີ່ມັນຈະບໍ່ຢູ່ປົນກັນລະຫວ່າງ x ກັບ y. ຊຶ່ງເຮົາຕ້ອງເຂົ້າໃຈວ່າເບື້ອງຊ້າຍມືຕ້ອງເປັນຜົນຄູນຂອງສອງຕຳລາທີ່ມີຕົວປ່ຽນ x ແລະ ຕົວປ່ຽນ y. ອັນນັ້ນເຮົາເອີ້ນວ່າສາມາດແຍກຕົວປ່ຽນໄດ້. ສາມາດແຍກຕົວປ່ຽນໄດ້. ບັດນີ້ວິທີແກ້ສົມຜົນຈຸລະຄະນິດທີ່ສາມາດແຍກຕົວປ່ຽນໄດ້. ວິທີແກ້ກໍຄື ເຮົາຈະເອົາຕຳລາທີ່ມີຕົວປ່ຽນ y ໄປຢູ່ນຳ dy ແລະ ເອົາຕຳລາທີ່ມີຕົວປ່ຽນ x ໄປຢູ່ນຳ dx. ເຮົາຈະເຫັນວ່າໃນປຶ້ມເພິ່ນແນະນຳວ່າໃຫ້ເຮົາຫານ hy ທັງສອງເບື້ອງ. ເວລານີ້ນີ້ສົມຜົນຈະກາຍເປັນ dy ສ່ວນ hy ເທົ່າກັບ gx dx. ຫຼັງຈາກນີ້ນີ້ ເຮົາຈະເອົາສັງຄະນິດເຂົ້າສອງເບື້ອງ. ເຂົ້າທັງສອງຟາກ ແລ້ວເຮົາກໍຈະໄດ້ນະ ເຮົາກໍຈະໄດ້ໃຈຜົນ. ເຮົາຮູ້ແລ້ວວ່າສົມຜົນຈຸລະຄະນິດເປັນສົມຜົນທີ່ມີຕົວຮັບເປັນຜົນຕຳລາ ມີຕົວຮັບເປັນຜົນຕຳລາ ແລະ ໃຈຜົນຂອງມັນຈະເປັນຕຳລາ. ດັ່ງນັ້ນ ການຊອກຫາໃຈຜົນຂອງສົມຜົນຈຸລະຄະນິດ ຄືການຊອກຫາຕຳລາ y ຕາມຕົວປ່ຽນ x ແນວນີ້ນະ. ບັດນີ້ ການປະຕິບັດຕົວຈິງຈະແກ້ແນວໃດນັ້ນ ເຮົາມາເບິ່ງ ເຮົາມາເບິ່ງ. ອາຈານຈະເວົ້າບົດຝຶກຫັດຂໍ້ທີໜຶ່ງ ສົມຜົນຈຸລະຄະນິດທີ່ສາມາດແຍກຕົວປ່ຽນໄດ້. ເຮົາຈະແກ້ຂໍ້ທີໜຶ່ງ ຂໍ້ທີສອງ ຂໍ້ ກ ຂໍ້ ຂ. ຫຼັງຈາກນັ້ນຂໍ້ ຄ ຂໍ້ ງ ເຮົາຈະໄປໄວ ໄປໄວນະ ໄປໄວ. ຕົວຢ່າງຂໍ້ທີໜຶ່ງ ຂໍ້ ກ ສົມຜົນຈຸລະຄະນິດໃນຮູບຮ່າງ x ບວກໜຶ່ງ ທັງໝົດກຳລັງສອງ. ຢູ່ໃນນີ້ເຮົາຈະເຫັນວ່າ ເຮົາມາວິເຄາະ ເຮົາຈະເຫັນວ່າ ທາງນີ້ ທາງເບື້ອງຂວາມື ມັນຈະບໍ່ມີ y ບໍ່? ບໍ່ມີ y ສະແດງວ່າຢູ່ນີ້ເປັນໜຶ່ງນະ ເປັນໜຶ່ງກໍໄດ້. ປົກກະຕິແລ້ວມັນຈະເປັນຄູນໃຫ້ຕຳລາ y ແຕ່ຕຳລາທີ່ມີຕົວປ່ຽນ y ເທົ່າໜຶ່ງຊະ ເຮົາຖືແນວນັ້ນນະ. ວິທີຂອງມັນກໍຄືເຮົາຈະເອົາ dx ໄປຢູ່ນຳຕຳລາທີ່ມີ x ແລະ dy ໄປຢູ່ນຳຕຳລາທີ່ມີ y. ສົມຜົນຕົວນີ້ມັນຈະກາຍເປັນ d ເທົ່າກັບ x ບວກໜຶ່ງ ກຳລັງສອງ dx ແລະ ເຮົາຈະເຫັນວ່າ ຖ້າເຮົາເອົາສັງຄະນິດເຂົ້າທັງສອງຟາກ ກໍຄືເຮົາຈະໄດ້ y ເລີຍ. ສະແດງວ່າເອົາສັງຄະນິດເຂົ້າທັງສອງຟາກ ເຮົາຈະໄດ້ວ່າ ສັງຄະນິດຂອງ dy ເທົ່າກັບສັງຄະນິດຂອງ x ບວກໜຶ່ງ ທັງໝົດກຳລັງສອງ dx. ເວລານີ້ນີ້ມັນຈະຄິດໄລ່ສັງຄະນິດອອກມາ ເບື້ອງຊ້າຍມືຈະເທົ່າກັບ y ເບື້ອງຂວາມືເທົ່າກັບໜຶ່ງສ່ວນສາມ x ບວກໜຶ່ງ ທັງໝົດກຳລັງສາມ ບວກສີ່ ເນາະ. ເຮົາຈະອີງຕາມສູດຕົວໃດ? ເຮົາຈະອີງຕາມສູດຕົວນີ້ນະ. ສັງຄະນິດຂອງ u ກຳລັງ n du ຈະເທົ່າກັບໜຶ່ງສ່ວນ u ກຳລັງ 1 ບວກ 1 ບວກ 4 ຊຶ່ງຖ້າເຮົາວາງ ເຮົາສົມຜົນຕົວນີ້ ເຮົາຈະໄດ້ວ່າ d ຂອງ x ບວກ 1 ແບບນີ້ ສະແດງວ່າມັນຈະເປັນ u ກຳລັງ n du ເນາະ ຜົນຂອງມັນຈະເປັນແບບນີ້ ສະແດງວ່າເຮົາຈະໄດ້ y ເທົ່າໜຶ່ງສ່ວນ 3 x ບວກ 1 ທັງໝົດກຳລັງ 3 ບວກ 4 ແມ່ນໃຈຜົນທົ່ວໄປຂອງສົມຜົນ. ອັນນີ້ຄືຂໍ້ທີໜຶ່ງ. ບາດນີ້ຂໍ້ທີສອງ ເຮົາຈະແກ້ແນວໃດ? ຂໍ້ທີສອງ ເຮົາຈະມາສັງເກດເບິ່ງວ່າມັນຈະຢູ່ໃນຮູບຮ່າງຂອງຕຳລາ ຂອງສົມຜົນຈຸລະຄະນິດແຍກຕົວປ່ຽນໄດ້ບໍ່? ຂໍ້ ຂ dy ສ່ວນ dx ເທົ່າກັບ dy ສ່ວນ dx ບວກ 2x y ກຳລັງ 2 ເທົ່າ 0. ເວລານີ້ນີ້ ເຮົາຈະຕ້ອງຍ້າຍກ່ອນ ເຮົາຈະຕ້ອງຜັນປ່ຽນກ່ອນ ເຮົາຈຶ່ງເຫັນຮູບຮ່າງຂອງມັນ. ຖ້າເຮົາຍ້າຍ 2x y ກຳລັງ 2 ໄປຟາກນີ້ນີ້ ມັນຈະເປັນລົບ 2x y ກຳລັງ 2. ເວລານີ້ນີ້ ທາງຟາກນີ້ຈະເປັນຜົນຄູນ ກໍຄື gx ຄູນໃຫ້ hx ຊຶ່ງມັນເປັນອັນນີ້ນະ ມັນຈະເປັນສົມຜົນທີ່ແຍກຕົວປ່ຽນໄດ້. ຖ້າມັນແຍກຕົວປ່ຽນໄດ້ກໍຄື ເຮົາຈະປະຕິບັດເອົາ y ໄປຢູ່ນຳ dy ເອົາ x ໄປຢູ່ນຳ dx ກໍງ່າຍໆ ບໍ່ຍາກນະ. ສະຫຼັບຕຳແໜ່ງລະຫວ່າງ y ກຳລັງ 2 ກັບ dx ເທົ່ານັ້ນ ລະກໍຈະໄດ້ນະ ສະຫຼັບຕຳແໜ່ງລະຫວ່າງ y ກຳລັງ 2 ກັບ dx ນະ ສົມຜົນຈະກາຍເປັນ dy ສ່ວນ y ກຳລັງ 2 ເທົ່າກັບ ອັນນີ້ 2 ເດີ ລົບ 2x dx. ເວລານີ້ ເຮົາຈະເອົາສັງຄະນິດເຂົ້າສອງຟາກ ສັງຄະນິດຂອງ dy ສ່ວນ y ກຳລັງ 2 ເທົ່າກັບ ລົບ 2 ເອົາອອກນອກ ສັງຄະນິດຂອງ x dx. ເວລານີ້ນີ້ ເຮົາຈະຄິດໄລ່ສັງຄະນິດອອກມາ ສັງຄະນິດຂອງ y ກຳລັງລົບ 2 dy ເທົ່າກັບ ລົບ 2 ສັງຄະນິດຂອງ x dx. ໄລ່ຕໍ່ເລີຍ. ປົກກະຕິແລ້ວເຮົາຈະນຳໃຊ້ສູດ ສັງຄະນິດຂອງ x ກຳລັງ n dx ຈະເທົ່າກັບ ໜຶ່ງສ່ວນ n ບວກ 1 x ກຳລັງ n ບວກ 1 ບວກ 4. ເບື້ອງນີ້ມັນຈະເທົ່າ ໜຶ່ງສ່ວນລົບ 2 ບວກ 1 ກໍຄືລົບ 1 y ກຳລັງລົບ 1 ແລະ ເບື້ອງນີ້ມັນຈະເທົ່າລົບ 2 ຄູນ ໜຶ່ງສ່ວນ 2x ກຳລັງ 2 ບວກ 4 ຫຼືທຽບເທົ່າກັບວ່າ y ກຳລັງລົບ 1 ເທົ່າກັບ ອັນນີ້ກັບອັນນີ້ເບິດໄປ ລົບກັບລົບກັບເບິດໄປ ສະແດງວ່າມັນຈະເປັນ x ກຳລັງ 2 ບວກ 4 ຫຼືທຽບເທົ່າ ໜຶ່ງສ່ວນ y ເຮົາຕ້ອງການແມ່ນ ເຮົາຕ້ອງການ y ສະແດງວ່າເຮົາຈະໄດ້ y ເທົ່າກັບ ໜຶ່ງສ່ວນ x ກຳລັງ 2 ບວກ 4 ຊຶ່ງ y ເທົ່າ x ກຳລັງ 2 ບວກ 4 ນີ້ແມ່ນໃຈຜົນທົ່ວໄປ ເວົ້າງ່າຍໆ ຄືມັນຈະເປັນສ່ຳນີ້ນະ ມັນກໍບໍ່ຍາກ ບໍ່ໄດ້ຍາກນະ ບໍ່ໄດ້ຍາກ. ບາດນີ້ຕໍ່ໄປເຮົາຈະແກ້ໄວ ຂໍ້ ຂ ຂໍ້ ງ ຂໍ້ ຈ ຂໍ້ ສ ຂໍ້ ຊ ຂໍ້ ຍ ໂດຍທີ່ອາຈານຈະແກ້ເລີຍນະ ຫຼືຈະແກ້ເລີຍ ໂດຍທີ່ບໍ່ອະທິບາຍລະ ເຮົາຈະອີງໃສ່ຕົວຢູ່ເທິງ ລະກໍຈະແກ້ຕໍ່ມາເລີຍ. ເຮົາມາເບິ່ງ